ແຖວເທິງ. ໂອ້ ເອົາ ພີ່ນ້ອງ ເຫັດ ເອົາ ອອກບັກຫຼາຍເດ້ ເດ້ ເອົາ ພີ່ນ້ອງ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍພາພີ່ນ້ອງເນາະ ເຂົ້າປ່າກັນອີກແລ້ວເນາະ. ຕອນນີ້ຄືເຮົາເດີນທາງເນາະ ມາຮອດນາຂອງເຮົາເປັນທີ່ຮຽບຮ້ອຍເນາະ ກໍຄືເຮົາຮອດຝັ່ງຊາຍປ່ານີ້ເນາະພີ່ນ້ອງ. ບັນຍາກາດດີຂະໜາດເລີຍ ຊ່ວງນີ້ກໍຄືຕອນກາງຄ່ຳກາງຄືນນະ ຝົນຕົກເກືອບວ່າທຸກມື້ເນາະ ຂຶ້ນກັບວ່າບາງມື້ກໍຕົກແຮງ ບາງມື້ຕົກຄ່ອຍ ແຕ່ວ່າຄືນນີ້ກໍຄືນອນປອດໄພເນາະ ບໍ່ມີອຸທົກກະໄພແມ່ນຫຍັງເລີຍເນາະ ກໍຖືວ່ານອນຫຼັບຝັນດີພີ່ນ້ອງ. ຕື່ນເຊົ້າມາມື້ນີ້ກໍວ່າຊິພາພີ່ນ້ອງເນາະ ເຂົ້າປ່າໄປຊອກຢູ່ຫາກິນໂລດ ເຂົ້າໄປເບິ່ງງົວ ເພາະວ່າຫຼາຍມື້ແລ້ວທີ່ເຮົາບໍ່ໄດ້ເຂົ້າໄປເບິ່ງງົວເລີຍເນາະພີ່ນ້ອງ. ຕອນນີ້ກໍຄືເດີນທາງມາຮອດຝັ່ງຊາຍປ່າທາງນາຂອງເຮົາແລ້ວເປັນທີ່ຮຽບຮ້ອຍເນາະ. ຕອນນີ້ກໍຈະເດີນທາງເຂົ້າໄປທົ່ງນາຂອງເຮົາພຸ້ນແຫຼະ. ບໍ່ຮູ້ວ່າງົວນີ້ຈະຢູ່ເທິງພູບໍ່ ຫຼືວ່າຢູ່ລຸ່ມພີ້ ເພາະວ່າປົກກະຕິກໍຄືເຮົາໄປນີ້ ແຕ່ລະເທື່ອມັນຈະບໍ່ໄດ້ຢູ່ລຸ່ມເນາະ ມັນຈະຢູ່ເທິງພູພຸ້ນ. ຖ້າວ່າຢູ່ລຸ່ມກໍຖືວ່າເຮົາປອດໄພເນາະ. ມື້ນີ້ກໍວ່າຊິພາພີ່ນ້ອງເນາະ ເຂົ້າໄປຊອກເຫັດປ່າເນາະ ເຫັດມອດ ເຫັດຫູໜູ ເຫັດອີ່ຫຍັງຕ່າງໆເນາະ ເພາະວ່າຊ່ວງນີ້ກໍຄືຝົນຕົກ ແລ້ວກໍເລີ່ມມີເຫັດທີ່ແບບວ່າມັນແຫ້ງຕິດຢູ່ອັນຕາມກະຕໍເນາະ ກະຕໍໄມ້ທີ່ແບບວ່າເຮົາຕັດຖິ້ມໄວ້ຫຼາຍປີເນາະ ມັນກະປົ່ງອອກຕາມນັ້ນ ແຕ່ວ່າບໍ່ຮູ້ວ່າຊິມີບໍ່ມີ ເພາະວ່າກະການໄປຊອກຢູ່ຫາກິນນີ້ ບໍ່ແມ່ນແຕ່ເຮົາເນາະ ຄົນຢູ່ໃນໝູ່ບ້ານກໍຄື ໂອ້ໂຫ ໄປຊອກຢູ່ຫາກິນກັນເກືອບວ່າທຸກຄົວເຮືອນເນາະພີ່ນ້ອງ. ດຽວບັນຍາກາດຊິເປັນແນວໃດເນາະ ນຸ່ນກໍຊິພາພີ່ນ້ອງເຂົ້າໄປເບິ່ງງົວໂລດ ໄປຊອກຢູ່ຫາກິນເນາະພີ່ນ້ອງ. ເບິ່ງເດ້ ແມງຫັ້ນຕອມເນື້ອແທ້ວ່າເນາະ ສື່ເຖິງຄວາມອຸດົມສົມບູນ ຄວາມເປັນທຳມະຊາດເນາະ. ຢູ່ພູຢູ່ຜາກໍຄືບໍ່ໄດ້ຍິນສຽງອີ່ຫຍັງ ນອກຈາກສຽງຟ້າລົມ ສຽງນົກ ສຽງໜູ ສຽງສັດນານາຊະນິດທີ່ຢູ່ໃນປ່າເນາະພີ່ນ້ອງ. ດຽວບັນຍາກາດກະຊິເປັນແນວໃດ ກະຊິພາພີ່ນ້ອງໄປເບິ່ງນຳກັນເນາະພີ່ນ້ອງ. ໄປ ນີ້ຕັ້ງແຕ່ເຮົາດຸດທາງມາເນາະ ບັນຍາກາດກໍຄືຈະດີແຮງເນາະ ທາງກໍຈະກວ້າງໆໂລ່ງໆ. ອໍ ແມ່ນດອກໄມ້ແມ່ນຫຍັງຮູ້ພີ່ນ້ອງ ປານແບບວັນແຕ່ງງານພຸ້ນນະເດ້ ໂລ່ງໆ ເຕັມຕາມອັນທາງນີ້ເນາະ. ເດ້ ຕົ້ນມັນເດ້ ດອກໄມ້ສີເຫຼືອງພີ່ນ້ອງ. ໂອ້ ງາມໆ ບໍ່ຮູ້ວ່າແມ່ນຕົ້ນຫຍັງເດ້ ມີໝາກມັນຕົກດີດັກ. ໂອ້ຍ ຮູ້ແລ້ວ ເຮົາມາກິນເອົາແທ້ວ່ານີ້ ກຳລັງເປັນເນາະ ມັນຍັງບໍ່ສຸກດີ ມັນສຸກນີ້ ເຂົາເຈົ້າມາປີນໄດ້. ໂອ້ ປີນີ້ຄືວ່າຫຼາຍແທ້ວ່າ ເຕັມຕົ້ນເຫຼືອງໆໄວ້ດອກມັນເນາະ. ຊ່ວງນີ້ກໍຄືເຂົ້າມາປ່ານີ້ອຸດົມສົມບູນພີ່ນ້ອງເດ້. ຈັກແມ່ນສຽງນົກ ສຽງອັນກະລອກ ສຽງອີ່ຫຍັງຕ່າງໆເນາະພີ່ນ້ອງ. ເສັ້ນທາງປົກກະຕິເຮົາມານີ້ມັນຈະບໍ່ແດດເລີຍແຖວນີ້ເນາະ ຕັ້ງແຕ່ເຮົາແປງທາງມາກະຢາກແດດໜ້ອຍໜຶ່ງເນາະ ແຕ່ວ່າມັນກໍສະດວກໃນການແບບວ່າມາເອົາ ມາຕາງເຂົ້າຕາງອີ່ຫຍັງຕ່າງໆເນາະ ຢູ່ປ່າຢູ່ນາເຮົາເດ້. ໂອ້ ໝາກໄມ້ເດ້ ໝາກໄມ້ຫຍັງຮູ້ເດ້ ຕົກເຕັມກາງອັນນີ້ນີ້ ມັນສຸກດີແລ້ວໄດ໋ ໄດ້ຍິນແຕ່ສຽງນົກ. ໂອ້ ນົກມາກິນນີ້ ໂອ້ ຕົ້ນມັນເດ້ ມີຮອດໝາກໄຟມີຫຍັງນະ ຢູ່ທາງມານາនោះນະ ມີຄົບເນາະ. ຮອດຍາມນີ້ກໍຄືເລີ່ມມີໝາກໄມ້ ມີໝາກໄມ້ ແລ້ວກໍມີດອກໄມ້ຢູ່ປ່າທີ່ມັນເປັນກິນຫັ້ນນະ ຫຼາຍຊະນິດ. ຄົນເຮົາກໍເຂົ້າປ່າເກືອບວ່າທຸກມື້ແຫຼະ ຄັນວ່າເຮົາບໍ່ຢາກອັນອອກຕະຫຼາດຊັ້ນຊະເນາະ. ຄັນເຮົາຂະຫຍັນນີ້ ເຮົາກໍບໍ່ໄດ້ຊື້ກິນດອກ. ໂອ້ໂຫ ແມງນັ້ນນະ ຍ່າງໄປເລື້ອຍໆ. ນີ້ ອັນນີ້ມາຮອດຫ້ວຍນ້ຳແລ້ວເນາະ. ໂອ້ຍ ມື້ວານນີ້ນ້ຳໃຫຍ່ໄດ໋ຮອດນີ້ເນາະ ເດ້ ຍຸບລົງໜ້ອຍໜຶ່ງ. ໂອ້ຍ ຊ່ວງກ່ອນໆນີ້ນະ ຊ່ວງອາທິດແລ້ວນີ້ນະ ນຸ່ນມາເບິ່ງງົວໃນແຖວນີ້ບໍ່ມີເລີຍນ້ຳເນາະ ແຫ້ງ ແຫ້ງດີແຫ້ງດັກເນາະ. ຊ່ວງນີ້ມາອີກແລ້ວຈ້າ ຝົນເລີ່ມຕົກ ມີນ້ຳແລ້ວ ນ້ຳໃສມື້ນີ້ນະ. ແຖວນີ້ເນາະ ອັດຄອນປານີ້ຫຼາຍໆເລີຍ. ມາເນາະ ມາຮອດ ສວນງົວແລ້ວພີ່ນ້ອງເອີຍ ບັນຍາກາດດີດີ ອາກາດມັນພໍດີຄັກເລີຍ ກຳລັງເຢັນດີເນາະ ແດດບໍ່ຮ້ອນຫຼາຍ. ທາງກໍປິດເດ້ ພາກັນຂຶ້ນໂງ່ນຫີນແຕ່ລະເທື່ອມາ. ໂອ້ຍ ງົວຢູ່ໃສນໍ? ໂອ້ຍ ເດ້ ພໍດີເຫັນຢູ່ທົ່ງນາເດ້. ສະບາຍໜ້ອຍໜຶ່ງເນາະ ແຕ່ວ່າຈັ່ງໃດເຮົາກໍຊິມາຊອກຢູ່ຫາກິນຢູ່ເທິງພູພຸ້ນ ແຕ່ວ່າງົວລົງມາຢູ່ລຸ່ມເນາະ. ເອີຍ ດີໃຈບັດນີ້. ມາເຈີກັນນານເລີຍນະ. ເດ້ ໂອ້ ງົວກໍເລີ່ມແບບ ສຸຂະພາບໜ້າຈະດີຂຶ້ນ ເບິ່ງແຕ່ລະໂຕ ຕຸ້ຍພີດີງາມພີ່ນ້ອງ. ເດ້ ແຖວນີ້ກໍເລີ່ມມີນ້ຳແລ້ວ ຊິໄດ້ເຮັດນາແລ້ວເດ້ນີ້. ໂອ້ ໂຕນີ້ບາດເດ້ ແຮງວ່າເປັນພະຍາດພະເຍົານີ້ ບາດຢູ່ທ້ອງຫັ້ນບັກໃຫຍ່ເດ້ ຄືຝີນີ້. ແມ່ນຫຍັງລະມັນບໍ່ໃຫ້ເບິ່ງອີກຫັ້ນ. ມາ ມາກິນເກືອມາ. ເຮັດຫຍັງລະອັນນີ້ກໍ ໂອ້ຍເນາະ ແຕ່ລະໂຕ. ເກືອ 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 ເກືອ. ມາຮອດແລ້ວກະເອີ້ນງົວມາກິນເກືອ. ເກືອ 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 ເກືອ. ເກືອ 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 ເກືອ. ເບິ່ງອັນງົວນ້ອຍຄວາມໜ້າຮັກ ເຂົາຈະເທເກືອໃຫ້. ມາລະ. ເກືອ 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 ເກືອ. ງົວມີທັງໝົດ 14 ໂຕເນາະ ແລ້ວກະມີແຕ່ໂຕນ້ອຍ ແລ້ວກັບໂຕແມ່. ໂຕໃຫຍ່ບໍ່ມີແລ້ວ ອັນທີ່ພໍຂາຍບໍ່ມີແລ້ວເນາະ ເພາະຊ່ວງກ່ອນຄືມັນເປັນພະຍາດ ແລ້ວຕາຍຫຼາຍໂຕເນາະ ແປດໂຕພຸ້ນ ຕາຍແຕ່ໂຕໃຫຍ່ເນາະ ເຫຼືອໂຕນ້ອຍ ລ້ຽງຕໍ່ໄປ. ເດ້ ມັນກຳລັງກັບມາ ພໍດີໜ້າຈະຄົບແລ້ວແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດໂຕ ແປດ ເກົ້າ 10 11 12 13 ເຮົາກໍວ່າຮອດ 15 ບາດນີ້ ເຫຼືອເນາະ. ງົວເຂົາເຂົ້າມາຕິ ບໍ່ຮູ້ວ່າແມ່ນໂຕໃດຊ້ຳຂອງເຂົາ ມີໂຕໜຶ່ງ ນີ້ຄືໂຕນັ້ນ ຄືບໍ່ແມ່ນຂອງເຮົານີ້ ຈ່ອຍໆ ຫັ້ນ. ເຮົາເລີ່ມມາກິນເກືອລະ. ບໍ່ເຫັນກັນດົນ. ຫຼັງຈາກທີ່ເກືອງົວແລ້ວພີ່ນ້ອງ ຍ່າງຂຶ້ນມາເທິງພູພີ້. ອໍ ທຳມະຊາດສຸດໆ ພີ່ນ້ອງເອີຍ. ເບິ່ງແດ່ ໄດ້ຍິນແຕ່ສຽງແມງມັນຫຍັງຮ້ອງບັກແຮງໆ. ທາງນັ້ນຈະເປັນຊາຍປ່າເນາະ ເປັນປ່າ. ວ້າ ເຢັນດີຄັກເນາະ ຢູ່ເທິງພູ. ບັນຍາກາດແບບນີ້ນະ ຖືວ່າສຸດໆເລີຍ. ແຕ່ວ່າຢູ່ເທິງພູ ຫຼືວ່າຢູ່ນາຂອງນຸ່ນນະ ມັນຫ່າງຈາກນາພໍ່ເຖົ້າຫຼາຍ. ແລ້ວມາທາງນີ້ມັນຈະເປັນແຕ່ປ່າເນາະ ປ່າດົງດິບ ປ່າແກ່ຫັ້ນແຫຼະ. ແລ້ວບັດນີ້ເຮົາມາລ້ຽງງົວເນາະ ມັນມີແມງວັນຫຼາຍນະ ມັນມີແມງວັນຫຼາຍຊະນິດ ແລ້ວມັນໄປເຈາະງົວນະ. ໂອ້ເນາະ ສົງສານງົວສຸດ. ເບິ່ງບ່ອນໃດແມ່ນແຕ່ບ່ອນບາກພີ່ນ້ອງ. ມາເບິ່ງ ມັນບໍ່ແມ່ນໂຕອື່ນດອກ ແມ່ນແມງວັນມາເຈາະ ແລ້ວດົນມາກໍມີແມງອັນໜຶ່ງມາເຈາະອີກ ແລ້ວກໍມັນກໍເປັນໜອນເປັນຫຍັງໄປເນາະ ມັນບາດໃຫຍ່ຫັ້ນນະ. ມາເບິ່ງມື້ນີ້ເປັນຕາທາຢາໝົດ ເພາະວ່າເລີ່ມເຂົ້າລະດູແບບລະດູຮ້ອນ ແລ້ວບັດນີ້ມັນມີພາຍຸເຂົ້າດົນໆມາ ແລ້ວມັນມີແມງອັນນັ້ນມາບັກຫຼາຍແຫຼະເນາະ ມາຈັບແລ້ວກໍຈັກ ໂອ້ຍ ຄັນເປັນຄົນເຮົານີ້ມັນບໍ່ເປັນຕາເບິ່ງດອກ ໂຕງົວນີ້ມາປະຢູ່ກາງປ່ານີ້ ໂອ້ຍ ອີຕຸອີດູມັນສຸດເນາະ. ຕອນນີ້ກໍນຸ່ນກໍຍ່າງຂຶ້ນມາ ຊິພາພີ່ນ້ອງເນາະ ໄປເລາະຊອກເຫັດປ່າເນາະ ເຫັດມອດ ເຫັດຫູໜູ ບໍ່ຮູ້ວ່າຊິມີບໍ່ມີເນາະ ເພາະວ່າກໍເຫັນເຂົາເຈົ້າເອົາໄປຂາຍຢູ່ຕະຫຼາດນີ້ຫຼາຍພໍສົມຄວນ. ຊາວບ້ານນີ້ແຫຼະ ມາຊອກຢູ່ຫາກິນ ຖ້າວ່າໄດ້ຫຼາຍນີ້ ເຂົາເຈົ້າກໍເອົາໄປຂາຍຢູ່ຕະຫຼາດແລກປ່ຽນເປັນແນວອື່ນເນາະ ຊື້ນ້ຳມັນບໍເນາະ ນ້ຳມັນລົດໃດ໋ເນາະ ແລ້ວກໍຊື້ແປ້ງນົວ ຊື້ເກືອ ຊື້ສິ່ງທີ່ຈຳເປັນເນາະ. ໃນຍຸກທີ່ແບບວ່າຄ່ອນຂ້າງຍາກລຳບາກແບບນີ້ ຫຼາຍຄົນກໍເຂົ້າປ່າຫາແນວຢູ່ແນວກິນຕາມທຳມະຊາດເນາະ. ຍ່າງໄປຍ່າງມາ ເຫັດມອດທີ່ເຮົາເວົ້າເຈີແລ້ວຈ້ະ. ແຕ່ວ່າເຮົາມາແມ່ນມື້ແດດພີ່ນ້ອງ ເດ ມັນກັບມາຕິດຄືເກົ່າ. ຄັນມື້ຝົນນະມັນຈະບານເດ້. ອັນນີ້ແຫຼະເຫັດມອດນະ ເດ້ ຂາວໆນີ້ ຄັນມື້ໃດຝົນຕົກນີ້ມັນຈະບານອອກມາເນາະ ແຕ່ອັນນີ້ຝົນບໍ່ຕົກແລ້ວມັນເປັນຈັ່ງຊີ້ ແຫ້ງ. ເຮົາຕ້ອງໄປຊອກຢູ່ບ່ອນອັນຮົ່ມໆເນາະ ຄັນວ່າຈວກບ່ອນຮົ່ມນີ້ໄດ້ຫຼາຍຢູ່ຈັ່ງ. ໂອ້ໂຫ ຊິໄດ້ກິນບໍ່ນໍນີ້? ເຫັດແບບນີ້ແຫຼະພີ່ນ້ອງ ອັນເຂົາ ນັ້ນວ່າເຂົາເຈົ້າເອົາໄປຂາຍອັນນັ້ນຫຼາຍໆ ກອງ 50,000 ກີບ. ໂອ້ ຍາມໃດຊິໄດ້ກິນ? ແຕ່ມື້ເຂົາໄປເກັບຫັ້ນ ມັນມື້ຝົນຕົກຫາກະເອື້ອນ ແລ້ວກໍເຂົາເຈົ້າລຸເກັບນີ້ໄດ້ຫຼາຍ ແບບນີ້ເລີຍແຫຼະ. ໂອ້ ຕົ້ນອັນນີ້ນະ ປີນີ້ຊິໄດ້ມາເກັບເຫັດຫຼາຍຊະນິດແລ້ວ ເບິ່ງນະ ເບິ່ງຊົງນີ້. ນີ້ມັນອອກເຫັດຫຍັງຮູ້ຢູ່ແຖວລຸ່ມນີ້ ມີຮອດແມງອັນນີ້. ມັນຄືແບບອັນເຫັດອັນເຮົາແກງໃສ່ອັນ ໃສ່ໜໍ່ໄມ້ຫັ້ນນະເດ້ ມັນມີເຊື້ອລາມັນຢູ່ນີ້ ມັນຕ້ອງອອກແນ່ນອນ ຄັນລະດູຝົນມາເດ້ ບັກຫຼາຍ. ເຫັດມອດກໍຫຼາຍຄືກັນ ແຕ່ວ່າຝົນບໍ່ຕົກເນາະ ມັນກໍເລີຍແບບອອກແບບແຂງໆແບບຊີ້ເດ້. ເຫັດຫຍັງອອກຢູ່ພື້ນນັ້ນນະ. ເອີຍ ເຫັດອັນນີ້ແຊບ ໂອ້ ເດ້ ອໍ ເລີ່ມອອກແລ້ວພີ່ນ້ອງເອີຍ. ເຫັດອັນນີ້ຄວາມແຊບເດີ ແຕ່ວ່າຈື່ວ່າຕົ້ນອັນນີ້ແຫຼະມັນອອກເຫັດ ມີເຊື້ອລາຫຼາຍ. ດຽວມື້ໜ້າເຮົາໄດ້ມາເກັບແນ່ນອນ. ອັນນີ້ອັນ ເຂົາເອີ້ນພາສານັ້ນເອີ້ນວ່າຕິກະນະ ແຕ່ມັນບໍ່ຮູ້ພາສາລາວວ່າເອີ້ນແນວໃດ. ເຮົາແກງໃສ່ໜໍ່ໄມ້ນີ້ແຊບໆ. ເວົ້າມາວ່າມັນອອກແຕ່ຢູ່ເທິງເດ ຢູ່ລຸ່ມຈັ່ງຊີ້ພີ່ນ້ອງ. ໂອ້ ຂະໜາດຝົນຕົກໜ້ອຍດຽວຊື່ໆໄດ໋ນີ້. ໂອ້ຍ ຄັນລະດູຝົນມາເກັບບໍ່ລ້ອນກິນ ເກັບເຫັດ. ເຫັດປ່າອອກຕາມທຳມະຊາດເນາະ ໃນຊ່ວງນີ້ພີ່ນ້ອງ. ໄດ້ເທື່ອລະເລັກເທື່ອລະນ້ອຍໄປ. ໂອ້ ອັນນີ້ມື້ໜ້າມາເກັບແນ່ນອນ. ຍ່າງລົງແຖວເທິງ. ໂອ້ ເອົາ ພີ່ນ້ອງ ເຫັດ ເອົາ ອໍ ອອກບັກຫຼາຍເດ້ ເດ້ ເອົາ ເຫັດ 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 ເຫັດ. ໂອ້ ຕິກະ ຕິກະ ເຂົາວ່ານີ້ແຫຼະ. ໂອ້ຍ ຊອກໃບຕອງຫໍ່ແລ້ວບັດນີ້. ໂອ້ໂຫ ອ່ອນໆ ພີ່ນ້ອງ ຊວບ ເນາະ ແກງຄວາມແຊບ ພໍດີເລີຍ. ຢູ່ແຖວລຸ່ມນີ້ມັນຈວບແລ້ວມັນແຫ້ວນະ ອອກຫຼາຍມື້ເນາະ ເຮົາບໍ່ມາເບິ່ງ. ອັນນີ້ມັນອອກຢູ່ລຸ່ມຈັ່ງຊີ້ນີ້ ມັນກໍບໍ່ແກ່ເທື່ອແຫຼະ. ຄັນມັນຕາກແດດຢູ່ ໂອ້ຍ ແກ່ແລ້ວ. ໂອ້ຍ ພີ່ນ້ອງ ສວດໆ ງາມໆ. ປາໂທ້ໆໆ ເດ ອັນນີ້ເລີ່ມແກ່ແລ້ວເດນີ້. ອັນນີ້ບໍ່ເປັນກິນແລ້ວນີ້. ບໍ່ແມ່ນມັນແກ່ດອກ ມັນອອກຫຼາຍມື້ແລ້ວມັນກໍເປື່ອຍເລີຍ. ປາ ແຕ່ອັນນີ້ໃຫຍ່ເດີ. ໂອ້ ພີ່ນ້ອງ ເຫັດທຳມະຊາດ. ປາໂທ້ໆໆ ຊອກຕອງຫໍ່ກ່ອນ. ຕາມນີ້ບໍ່ແມ່ນມັນບໍ່ອອກ ມັນອອກແຕ່ມັນແຫ້ວພີ່ນ້ອງ. ໂອ້ ອອກບໍ່ຫຼາຍເດ້. ຝົນຕົກມານີ້ ໂອ້ໂຫ ເກັບເຫັດບໍ່ລ້ອນເດ້. ຕາມນີ້ອອກຢູ່ ແຫ້ວໝົດ. ໄດ້ກິນເຫັດທຳມະຊາດແລ້ວພີ່ນ້ອງເອີຍ. ອຸ້ຍ ມາເບິ່ງທາງນີ້ກ່ອນ. ອໍ ຕົ້ນອັນນີ້ ຕົ້ນແບບ ຕົ້ນອອກເຫັດແນ່ນອນ. ເບິ່ງເດ້ ເຫັດບັກຫຼາຍ. ຝົນຕົກມັນອອກສະເລີຍແຫຼະ. ອັນນີ້ຝົນເຊົາແລ້ວເນາະ. ໂອ້ ຊອກເບິ່ງແຖວພື້ນ ບໍ່ມີແລ້ວເນາະ. ມາຝັ່ງຊາຍປ່າໃນຄວາມອຸດົມສົມບູນ ເຫັນ ໝາກປີຫັ້ນເນາະ ແຕ່ວ່າເຮົາກໍຊິມາຕັດຕອງເດ້. ບ່ອນແຖວນີ້ແຫຼະ ນຸ່ນມາມື້ນັ້ນຈວບງູປະສົມພັນ ມີຄວາມຢ້ານ. ໂອ້ ຮຽບຮ້ອຍ. ເດ້ ມີຮອດກ້ວຍໄມ້. ພຸ້ນ ເຫັນແລ້ວໝາກປີນະ. ໂອ້ຍ ຫາກໍມີໜ່ວຍດຽວເນາະ ໝາກປ່ານີ້ ມັນບໍ່ແມ່ນຍາມມັນ. ມັນຊິລົ້ມລົງໄດ້ແລ້ວບັດນີ້. ໂອ້ຍ ເດ້ ໂອ້ຍ ຊິລົ້ມທັບເຮົາ. ໂອ້ຍ ຮຽບຮ້ອຍ ໄດ້ແລ້ວ. ເອົ້າ ຫັກໄປທາງໃດລະບັດນີ້ ໝາກປີອັນເສຍ. ເອົາໄປເຮັດຊາກິນ ເອາະຫຼາມ. ໝົດແຖວນີ້ບໍ່ມີແລ້ວນີ້. ຫາກໍເລີ່ມຊອກເນາະເຫັດ. ເບິ່ງເດ້ ບັກງາມໆ ໄດ້ປະມານນີ້. ໝາກປີໃບຕອງເນາະ ໄປເລາະຊອກເຫັດຕໍ່ພີ່ນ້ອງ. ຕອນນີ້ນະພີ່ນ້ອງ ນຸ່ນຍ່າງເລາະຂຶ້ນມາຮອດເທິງພີ້ແລ້ວ. ແຖວເທິງເປັນປ່າແກ່ແລ້ວ. ເບິ່ງບໍລິເວນທາງໜ້າເນາະ. ໂອ້ ພີ່ນ້ອງ ຄວາມແບບໄກສຸດລູກຫູລູກຕາ ບໍ່ເຫັນບ້ານເຫັນຫຍັງແລ້ວ. ນີ້ ມັນມາຮອດແຖວກົກໄຮນີ້. ປົກກະຕິກໍຄືເຫັດນະ ມັນມັກອອກອັນຢູ່ແຖວກົກໄຮເດ້ ເຫັດມອດເຫັດຫຍັງນະ. ແຕ່ວ່າຝົນຕົກໜ້າຈະບໍ່ຫຼາຍພຽງພໍເທື່ອເນາະ. ໂອ້ຍ ນີ້ເຫັດຫຍັງ? ໂອ້ຍ ເຫັດລິນຈື່ ເຫັດລິນຈື່ຈະເບື່ອ ບໍ່ຈັກ. ນີ້ມີໂຕແມ່ນຫຍັງມາກັດກິນເນາະ. ແຖວເທິງນຸ່ນໂລະລົງມາແລ້ວ. ເດ້ ມັນກົກໄຮອັນນີ້ ບັກໃຫຍ່ ມັນຫັກເອງ. ງົວບໍ່ຂຶ້ນມາເລີຍແຖວນີ້. ໂອ້ ເຫັນດອກກ້ວຍໄມ້ເດ້ ຢູ່ເທິງໆພຸ້ນ ດອກບັກງາມ. ຊ່ວງນີ້ຄືເປັນຊ່ວງທີ່ແບບວ່າກຳລັງດອກໄມ້ບານເນາະ. ເດ້ ຄວາມງາມ ຊອກເມືອ ຄັນບໍ່ຈວບຫຍັງກໍໜ້າຈະໄດ້ກັບເມືອເບິ່ງງົວ ເມືອທາຢາໃຫ້ງົວກັບບ້ານເນາະ. ວ່າໜ້າຈະມີຄົນມາຊອກເດ້ເນາະ. ຄັນແມ່ນແຕ່ເຮົາມາຊອກໜ້າຈະມີຢູ່. ວ້າວ ເຫັດຫຍັງນີ້? ເດ້ ເຫັດບໍ່ເປັນກິນ ແຕ່ວ່າມັນຫາກະອອກ ເລີ່ມຊິອອກເຫັດແລ້ວພີ່ນ້ອງເດ້ເນາະ. ມັນຈະເຫັດ ປ້າ ພີ່ນ້ອງ ເລາະໄປເລາະມາເນາະ ຈວບຢູ່ເຫັດ ແຕ່ວ່າມື້ນີ້ເປັນມື້ແດດອອກເນາະ ເຫັດມັນແຫ້ງເນາະ. ຫຼາຍບ່ອນທີ່ມັນແຫ້ງແບບຊັ້ນ. ຄັນວ່າມື້ໃດທີ່ແບບຝົນຕົກເນາະ ນຸ່ນໜ້າຈະພາພີ່ນ້ອງມາຊອກອີກເນາະ. ເຮົາຈະເກັບມັນຈະງ່າຍເດ້ ມັນແຫ້ງຈັ່ງຊີ້ ເຮົາເກັບເມືອແຊ່ນ້ຳມັນກະໄດ້ຢູ່ ແຕ່ວ່າມັນເກັບຍາກເນາະ. ແຕ່ລະບ່ອນນີ້ ໂອ້ ມີຫຼາຍພໍສົມຄວນ. ມື້ໜ້ານີ້ ໂອ້ຍ ເອົາຕອງມາ ມາໂລະນັ່ງເກັບຕາມກະຕໍໄມ້ເນາະ ຫຼາຍຢູ່. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງ ພາພີ່ນ້ອງມາເບິ່ງງົວໂລດ ມາຊອກຢູ່ຫາກິນເນາະ. ຕອນນີ້ກະຊອກແຖວເທິງນີ້ກະບໍ່ມີຫຍັງພີ່ນ້ອງ. ແລ້ວກະນຸ່ນກະໜ້າຈະເລາະລົງໄປລຸ່ມພຸ້ນ ແລ້ວກະເລາະຢູ່ທາງໄຮ່ເຂົາເຈົ້າທາງນັ້ນເນາະ. ບໍ່ມີຫຍັງກະຈະເມືອເກັບຜັກ ແລ້ວກະໂລດທາຢາໃຫ້ງົວ ແລ້ວກະຈະກັບບ້ານພີ່ນ້ອງ. ຖືວ່າຄລິບວິດີໂອນີ້ນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.